ຄືວ່າມື້ນີ້ທີມງານເຮົາກໍຕື່ນແຕ່ເຊົ້າໆເນາະ ຍົກໂຄງມຸງຫຼັງຄາມື້ນີ້ ເຮັດຫຼັງຄາ. ເວລາເຮົາຄົວມັນກໍຍອກເຂົ້າແລ້ວນີ້. ແຕ່ວ່າຈັກໜ້ອຍ ຈັກໜ້ອຍ ຈັກໜ້ອຍຈັ່ງມາບໍ່? ໂດຍ. ຢານີ້ເນາະ ແຕັກໆຢູ່ນັ້ນ ພໍແຮງແບບນັ້ນ. ກັບສຸກສະບາຍດີ ບັນຍາກາດຍາມເຊົ້າໆ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວອີກເຊັ່ນເກົ່າເຊັ່ນເຄີຍ. ເອົາ ສຳລັບມື້ນີ້ ບ່າວຕຸກຈະພາທ່ານຜູ້ຊົມມາອັບເດດບ້ານຂອງສາມສາວໃນບັນຍາກາດຍາມເຊົ້າໆ ພີ່ນ້ອງເນາະ. ນີ້ ບັນຍາກາດຍາມເຊົ້າ ບັນຍາກາດຈະດີໆນະ ເຕັມປ່ຽມໄປດ້ວຍທຳມະຊາດທີ່ສວຍງາມ ແລ້ວກະເມກໝອກລອຍໃນຍາມເຊົ້າ ທັງເມກ ທັງໝອກ ທັງຝົນກໍບໍ່ຈັກມື້ນີ້ນະທ່ານຜູ້ຊົມ. ບັນຍາກາດດີເລີຍ. ມື້ນີ້ທີມງານເຮົາຕື່ນແຕ່ເຊົ້າໆ ເພື່ອຈະມາເຮັດວຽກເຮັດງານຕາມວິຖີຊີວິດ. ນີ້ ຊາວບ້ານກໍກຳລັງພາກັນໄປໄຮ່ໄປນາໄປສວນ. ຖືວ່າມື້ນີ້ທີມງານເຮົາກໍຕື່ນແຕ່ເຊົ້າໆເນາະ ຕື່ນມານີ້ ບ່ອນເຄິ່ງແຮ່ເຄິ່ງຊາຍເຮົາ. ອັນນີ້ກໍຄືໄດ້ເຮົາຮ່ອນຊາຍລຽບຮ້ອຍເປັນເມັດ. ນີ້ ສາມສາວ ສອງສາວເພິ່ນກໍມາແຕ່ເຊົ້າເນາະ ກຳລັງຈະປະສົມປູນຄືເກົ່າແຕ່ເຊົ້າ. ເນາະ ຫ້ອງນີ້ຂຶ້ນ ມັນກໍຈະຂຶ້ນກັບອັນນັ້ນນຳ ພີ່ນ້ອງເອີຍ ເພາະວ່າຊາຍນີ້ ມີຊ່າງອຸ້ມເພິ່ນເວົ້າວ່າ ໂອ້ ຂັດຍາກເພິ່ນວ່າ ຊາຍນີ້. ໂອ້ ມັນຂັດຍາກແຮງອີ່ຫຼີ ຊາຍນີ້ນະ. ແລ້ວກໍຍັງຊິຂັດໃໝ່ເຮັດໃໝ່ ເພື່ອໃຫ້ມັນເຂົ້າ. ທີມງານກຳລັງປະສົມປູນ ເພື່ອຈະມີຢູ່ສອງທີມງານ ອີກທີມງານໜຶ່ງຈະພາກັນໂບກ ຫຼືວ່າສາບ ແລະ ທີມງານໜຶ່ງ ຄືທີມງານຊ່າງອຸ້ມນີ້ຈະພາກັນຍົກໂຄງມຸງຫຼັງຄາມື້ນີ້ ເຮັດຫຼັງຄາຕອນເຊົ້າໆເລີຍ. ນີ້ລະ ເຮົາໄດ້ນ້ຳມາລະ. ໄປທາງດ້ານຫຼັງ. ຕື່ນແຕ່ເຊົ້າເລີຍທ່ານຜູ້ຊົມເອີຍ 6 ໂມງກໍພາກັນເຮັດວຽກລະ. ໄຟຟ້າແມ່ນບໍ່ມາແຕ່ຄືນນີ້. ໂອ້ ລ້າງຖ້ວຍແລ້ວລະເນາະ ເຮັດເສັດແລ້ວ ລ້າງຖ້ວຍ ກຳລັງໜຶ້ງເຂົ້າ. ໂອ້ ມື້ນີ້ເຮັດຫຍັງກິນເນາະ ມື້ນີ້ເນາະ? ເອົາຊີ້ນໝູອອກມາມື້ນີ້ ຄືຊິແມ່ນໄດ້ກິນຂົ້ວຊີ້ນໝູແລ້ວມື້ນີ້. ຮະ? ໂອ້ ທີມງານຊ່າງວ່າຢາກເອາະໃສ່ໃບມັນຕົ້ນ ເປັນບໍ່ເນາະ? ມັນຫຼາຍໂພດ ມັນຕົ້ນຫຼາຍໂພດຫວາ? ໄດ້ກິນໃບມັນຕົ້ນ. ບໍ່ໄຫວ ກິນເດ້ ບໍ່ໄຫວ ບໍ່ໄຫວ ມັນຕົ້ນ. ນີ້ ໂຕນີ້ເກັບຖິ້ມຊະ ແກ້ວຕາ ມັນເນົ່າໝົດລະ. ກ້ວຍຫັ້ນ. ເອີ ກ້ວຍ ໂຕໃດມັນເນົ່າເຮົາກໍເກັບຖິ້ມ. ເອີ ຖິ້ມເລີຍນີ້. ເອີ ໃສ່ກະຊາມ ເອົາໄປຖິ້ມຊະ. ໂອ້ ມາສອງຄົນບໍ່? ໂດຍ. ວາສະໜາບໍ່ໄດ້ມາເນາະ? ບໍ່. ວາສະໜາເພິ່ນຄາວຽກບໍ່? ໂດຍ ຢູ່ເຮືອນ. ເພິ່ນເຮັດວຽກຢູ່ເຮືອນ. ໂດຍ. ເອົາ ໃຜວ່າງກໍມາ ໃຜບໍ່ວ່າງກໍຢ່າ ບໍ່ເປັນຫຍັງ. ຖິ້ມຊະໂຕນີ້ ເປັນຕາກິນລະ. ອັນນີ້ເອົາໄວ້ ບາງເທື່ອກໍຊິເມືອເມືອງນອງລະມື້ນີ້ ເມືອຫາຊື້ແນວກິນກ່ອນ ແນວກິນໝົດ ແນວກິນໝົດລະ. ຕອນແລງໆພຸ້ນລະເມືອກໍໄດ້ ໃຫ້ທີມງານສ້າງຂຶ້ນໂຄງຫຼັງຄາ ອັບເດດໂຄງຫຼັງຄາກ່ອນມື້ນີ້. ເບິ່ງເດ້ ເພິ່ນຊິຕໍ່ໂຄງຫຼັງຄາທາງດ້ານໜ້າອີກເດ້ມື້ນີ້ນະ. ດຽວ ຈັ່ງໄດ້ນ້ຳເຕັມນັ້ນລະ ເອົານ້ຳມາໃສ່ນີ້ ຖອດແລ້ວມາໃສ່ນີ້ ໃສ່ອ່າງນີ້. ພັກບໍ່ມື້ນີ້ ໄປໃສ? ພັກ ພັກເນາະ. ໂດຍ. ບໍ່ໄດ້ໄປໃສເນາະ ຢູ່ເຮືອນມື້ນີ້ເນາະ. ໂດຍ. ນີ້ ສອງສາວເພິ່ນກໍວ່າງ ສາມສາວເພິ່ນກໍວ່າງມື້ນີ້ເນາະ ມາລໍຖ້າຕິດຕາມນີ້ແຫຼະ ມາເຮັດວຽກນີ້ຊ່ວຍກັນ ມາເບິ່ງນຳກັນ ບໍ່ໄດ້ເຮັດ ສ່ວນຫຼາຍກໍບໍ່ໄດ້ເຮັດດອກ ໂບກປູນທີ່ເຈົ້າກໍເຮັດບໍ່ເປັນ ມີແຕ່ໃຫ້ມາໃຫ້ກຳລັງໃຈ ມາໃຫ້ກຳລັງໃຈທີມງານສ້າງເນາະ ມາເບິ່ງນຳກັນວ່າເຮືອນຊິອອກມາແບບໃດ. ເພິ່ນວ່າທີມ ງາມແນ່ນອນ. ງາມບໍ່? ໂດຍ. ທີມງານສ້າງວ່າມັນຈະຂັດຍາກໜ້ອຍໜຶ່ງ ເພາະວ່າມັນເປັນນ້ຳຊາຍ ຄືຊາຍບ້ານເຮົາ. ເຂົາຢຸດມາເອົາແລ້ວບໍ່ຊາຍນະ? ຢຸດແລ້ວ. ຢຸດແລ້ວ. ບໍ່ເຫັນເຂົາໄປເອົາ. ໂອ້ ຄັນບໍ່ຢຸດນີ້ຢາກຊື້ນຳເຂົານີ້ ຊາຍເຮືອນເຂົານີ້ ຊາຍທ່າບ້ານເຮົານີ້ມັນງາມ ຊາຍອັນທີ່ເຮົາຊື້ມານີ້ມັນເມັດໃຫຍ່ ມັນບໍ່ຢາກຄັກປານໃດ ຊາຍຕະໂອຍ. ຕີບລັອກງາມ. ຮະ? ອັນນີ້ ເຮັດຫຍັງເກາະ? ຕີບລັອກ ຕີດິນບລັອກງາມ. ຕີບລັອກງາມ. ໂອ້ ແຕ່ອັນນີ້ມັນບໍ່ແມ່ນລະເຕ້ນີ້. ອັນນີ້ເຮົາໂບກ ເຮົາໂບກນີ້ຂີ້ຫຼາຍ ໂອ້ ຍຸງກິນເຕັມໝົດເລີຍ. ມື້ນີ້ອາຫານເຮົາກໍບໍ່ຄ່ອຍດີປານໃດມື້ນີ້ເນາະ ເພາະວ່າຕູ້ເຢັນເພ ຊີ້ນໝູກໍເລີ່ມເນົ່າແລ້ວທາງນັ້ນເນາະ ເລີຍມາສອນນ້ອງສາວມັນເຮັດ. ນີ້ບໍ່ຕ້ອງຊອຍໃສ່ນີ້ເດ້. ລືມແລ້ວບໍ່? ລືມແລ້ວ ລືມແລ້ວວິທີສອນ. ຈັບເອົາ ນີ້ໄດ້ຍ້ອນມີຕາກ້ອງ ໃຫ້ອາແມັກເພິ່ນເປັນຕາກ້ອງໃຫ້ ໃຫ້ນາຍບ້ານ ນາຍບ້ານເພິ່ນມາຫາແຕ່ເຊົ້າ. ກໍຜັດຂົ້ວຄືເກົ່ານີ້ແຫຼະພີ່ນ້ອງເອີຍ ໃສ່ກະຫຼ່ຳຄືເກົ່າ ເພາະວ່າອາຫານມັນຫາຍາກຍາກເນາະ. ຂົ້ວຊີ້ນໝູ. ຂົ້ວຊີ້ນໝູຄືເກົ່າ ໃສ່ກະຫຼ່ຳຄືເກົ່າ. ແຕ່ນີ້ຊິຂົ້ວໜ້ອຍຢູ່ ເພາະວ່າເຮົາມີແນວກິນແຕ່ວານນີ້ເດ້ ຂອງກິນມື້ວານນີ້ກໍຍັງຢູ່ ເພາະວ່າກິນບໍ່ໝົດເນາະ ມັນຫຼາຍ. ແລ້ວຊິຂົ້ວໃສ່ຕົວນີ້ຈັກໜ້ອຍ ພໍໄດ້ຕື່ມກັນເດ້ ປະມານນີ້ລະ. ເຮັດຈັ່ງຊີ້ແລ້ວເຮົາຈະໄປແຊ່ໃສ່ນ້ຳ ແລ້ວກໍເອົາເກືອໃສ່ ຂ້າເຊື້ອມັນເດ້. ແຕ່ແກນມັນນີ້ເຮົາບໍ່ເອົາເດ້ ຢ່າມັນຕົວນີ້. ເວລາເຮົາຂົ້ວມັນກໍຍອກເຂົ້າແລ້ວນີ້ ກໍນ້ອຍແລ້ວນີ້ ຕອນເຮົາຂົ້ວ. ເອົາເກືອໃສ່ ເກືອມາແລ້ວ ໃສ່ເກືອ ຕົວນີ້ຖິ້ມ ນີ້ ປະມານນີ້. ເກືອນີ້ກໍຄືຂ້າເຊື້ອເນາະ ໝາກກະຫຼ່ຳ ອີຫຍັງຕົວນັ້ນ ໃສ່ນ້ຳ ເອົານ້ຳໃສ່ ມາອີກ. ນີ້ເຮົາແຊ່ໄວ້ກ່ອນ ຫຼັງຈາກນັ້ນເຮົາແຊ່ນ້ຳເກືອກ່ອນ ແລ້ວຈະໄປລ້າງອອກຈັກສາມນ້ຳ ປະມານນີ້. ຊີ້ນໝູເຮົາໄດ້ແລ້ວ ເອົາມາເລີຍ. ໄຟມັນອ່ອນຕິເນາະ. ບໍ່ອ່ອນກໍຊອຍແບບແຂງໆ ມັນຈັ່ງຄັກ. ໃສ່ເລີຍ ວາງ. ຄືກັບວ່າຕູ້ເຢັນເພຫັ້ນນະ. ບໍ່ໄດ້ເພ ດັບ. ໄຟອ່ອນຫັ້ນແຫຼະ ມັນຈັ່ງເນົ່າ. ໄຟມາແລ້ວມື້ຄືນ ໄຟມາແລ້ວນີ້ ໄຟແປງແລ້ວ. ໂອ້ ອັນນີ້ມັນບໍ່ແມ່ນແຕ່ ອັນນັ້ນມັນລວມທັງກະດູກພຸ້ນນີ້ເດ້. ດຽວຊິຟັນຂາດແລ້ວບັດນີ້. ຂາດ. ຟັນຫົວບໍ່ຢາກຂາດພຸ້ນເດ້. ແຂງ ແຂງເກີນພີ່ນ້ອງເອີຍ. ຊິໄດ້ກິນແຕ່ໜັງໝູແລ້ວ. ກະດູກກິນໄດ້ ໄດ້ ແຕ່ວ່າມັນຕ້ອງໄດ້ຟັກ ບໍ່ທັນລະລາຍ ກ່ອນ ບໍ່ທັນລະລາຍ. ຊອຍບໍ່ທັນ ຕ້ອງບໍ່ທັນລະລາຍນີ້ກໍຄັກຄືກັນ. ໂອເຄ ອັນນີ້ໄປໄວ້ ໃສ່ຖົງໄວ້ເດີ. ໂອເຄ ມາທິດາ ທິດາ ເຂົ້າບໍ່? ອະໄລຊ່ວຍກໍໄດ້ເຂົ້າ. ຊອຍຊີ້ນໝູ. ແກ້ວຕາຊອຍເປັນບໍ່? ເປັນ. ຮະ? ເປັນບໍ່? ໂດຍ. ເອົາລອງເບິ່ງດູ. ເບິ່ງແຕ່ອ້າຍເຮັດແລ້ວ ດຽວຊິເຮັດຍັງບໍ່ເປັນ ລອງເບິ່ງ. ທຳມະດາເດ້ ທຳມະດາ. ລອງເບິ່ງ ດຽວຊິບໍ່ເປັນ ຄັນເຮົາບໍ່ຮຽນ. ເອົາ ຕຽມ. ຕ້ອງຍ້າຍມຸມແມ. ໂອເຄ. ເຂົ້ານີ້ຍັງບໍ່ທັນສຸກຄັກ ຕ້ອງຕື່ມຖ່ານກ່ອນເຂົ້າ ໃສ່ຖ່ານໜ້ອຍໂພດ. ສຸກເຂົ້າກ່ອນຈັ່ງໃສ່. ສຸກເຂົ້າກ່ອນຈັ່ງໃສ່ ມັນກະເສຍຖ່ານ. ແມ່ນ. ເຕີມຖ່ານໃຫ້ເຕັມເຕົາເນາະ ເຕີມຖ່ານໃຫ້ເຕັມເຕົາປຸບ ເວລາມັນສຸກຮອດເຂົ້າແລ້ວມັນຈະໂຍບລົງ ແລ້ວເຮົາກໍສາມາດເຮັດກິນໄດ້ຕໍ່. ແມ່ນ. ເຕີມບາດດຽວແລ້ວແລ້ວເລີຍ. ໂອເຄ. ໂອເຄ. ໜ້າຈື່ເດີ. ໂອ້ ຄືໜັກແທ້. ນ້ຳຫຼາຍ. ກະປົງໄວ້ ໜັກເກີນ ມັນຕ້ອງໄດ້ມີແນວຈັບ. ປະມານນັ້ນແຫຼະ ບາງໆ. ຄັກຕອນແຂງ. ຕອນແຂງມັນບໍ່ເຫຼວເດ້ ມັນກໍຈະຄັກໜ້ອຍໜຶ່ງ. ມັນໃຫຍ່ໂພດ ເຈົ້າກໍປາດ ກໍຈຶ່ງເມື່ອຍ. ກໍຊອຍຈັ່ງຊັ້ນ. ນັ້ນແຫຼະ. ສອນນ້ອງສາວເພິ່ນເຮັດຢູ່ເຮັດກິນນີ້ ຖ້າແຕ່ນີ້ຫາຮອດເພິ່ນນັ້ນເຮັດວຽກເຮັດງານ ຫຼືວ່າເຮືອນແລ້ວ ເພິ່ນກໍຄືຊິຫຼາຍ ເປັນຫຼາຍເມນູຢູ່. ແຕ່ສຳຄັນຢ່າຂີ້ຖີ່ເຈົ້າຂອງ ມີເງິນ ແມ່ນ ເຄື່ອງປຸງຊື້ມາໂລດ. ແມ່ນແຫຼະ. ເຄື່ອງປຸງທີ່ຈຳເປັນນະຊື້ມາເນາະ. ການທີ່ເຮົາ ເປັນຫຍັງຈະມາຂີ້ຖີ່ເຈົ້າຂອງ? ຖ້າເຮົາແບບວ່າ ກິນງ່າຍໆ ກິນໝາກເຜັດ ເກືອ ແປ້ງນົວລະແລ້ວນັ້ນ. ໂອ້ ຄືເກົ່າເນາະ. ຄືເກົ່າ. ບໍ່ໄດ້ເຮັດເດ້. ພະຍາດເຂົ້າຄືເກົ່າ ຈົນໄດ້ ແມ່ນ ເຈັບທ້ອງ ຈົນໄດ້ເຈັບຫົວ ຈົນໄດ້ເຈັບນັ້ນເຈັບນີ້. ແນວກິນອາຫານບໍ່ພຽງພໍ. ເອັນບໍ່ທ່ຽວມາຫາອ້າຍນີ້ ເຈັບອີ່ຫຍັງແດ່ຊ່ວງນີ້? ຮະ? ໂອ້ ຮະ? ບໍ່ມີ. ບໍ່ມີແນວເຈັບບໍ່? ໂດຍ. ຮ່າງກາຍສົມບູນບໍ່? ມີແຮງບໍ່? ໂດຍ. ແນ່ ມີແຮງ. ເຫັນບໍ່? ຈັ່ງໃດບັດທີມງານເສື້ອສ້າງເມືອ ບັດຈຸອ້າຍເມືອແລ້ວກໍແລ້ວ ຫິວຄືເກົ່າແຫຼະ ຄັນບໍ່ເຮັດບໍ່ຫາເນາະ. ເງິນນັ້ນຫາສ່ວນໜຶ່ງເນາະ ຄືສົມມຸດມີ FC ຜູ້ໃຫຍ່ໃຈບຸນມາ ຕົວຢ່າງວ່າເພິ່ນໃຫ້ລ້ານໜຶ່ງ ເຮົາເກັບຊະຈັກ 500,000 ອີກ 500,000 ເຮົາຊື້ອາຫານການກິນມາເຕັມໄວ້ໃນຕູ້ ເປັນໄຂ່ບໍ່ ເປັນຊີ້ນບໍ່ ຊີ້ນໝູເນາະ ເປັນຜັກເນາະ ຢູ່ໃນນັ້ນ ຫຼືວ່າປາກະປ໋ອງບໍ່ ຈັ່ງຊີ້ເນາະ ມາໄວ້ໃນຕູ້ນະ. ເຮົາຕ້ອງໄດ້ກິນອາຫານເດ້ ໃຫ້ມັນຄົບ. ຄືຜັກຄືກັນ ຜັກເຮົາບໍ່ຢາກປູກ ເຮົາກໍຊື້ໃນມັນເນາະ ເປັນຖົງເປັນໂສບນະ ມາຂຸດໜານີ້ໃກ້ໆນີ້ ຫວ່ານພໍໄດ້ກິນເນາະ. ເຮົາຕ້ອງຮຽນເຮັດເດ້ ບໍ່ແມ່ນອ້າຍຕຸກມາແລ້ວຍັງໃຫ້ອ້າຍຕຸກຊື້ຜັກມາແຕ່ເມືອງຢູ່ ບໍ່ເອົາເດ້ເນາະ. ຕ້ອງເຮັດເອງເລີຍ ດິນກໍມີນະ ປູກເອງ ເອົານ້ຳມາຫົດແຕ່ລະເຊົ້າ ຕ້ອງມີວຽກເຮັດ. ຕົວເຈເຈັນ. ແມ່ນແທ້ ຕົວແຕ່ບໍ່ໃຫ້ຈຳເພັດຊ່ວຍ. ອີຫຍັງ? ອັນ ສັກເຂົ້າ ສັກເຂົ້ານັ້ນ ແລ້ວວ່າມີຫຼາຍຄົນໄປຊ່ວຍບໍ່? ໂດຍ 12 ຄົນ. 12 ຄົນ. ໂດຍ. ໂອ້ ເລີຍແລ້ວໄວເນາະ. ໂດຍ. ເຂົາເຈົ້າບໍ່ໄດ້ໄປຊ່ວຍເຂົາບໍ່ມື້ນີ້? ບໍ່ ເຂົາກໍແລ້ວຄືກັນ. ເຂົາກໍແລ້ວຄືກັນ. ເຂົາແລ້ວກ່ອນ. ເຂົາແລ້ວກ່ອນ ແລ້ວເຂົາເລີຍມາຊ່ວຍ. ໂດຍ. ໂອ້ ພໍ່ເຖົ້າໄປໃສມື້ນີ້ພໍ່ເຖົ້າ? ຢູ່ເຮືອນ. ຢູ່ເຮືອນ. ໂດຍ. ໂອ້ ເພິ່ນບໍ່ອອກມາຈອບແລ້ວເນາະພໍ່ເຖົ້ານີ້ເນາະ. ແຕ່ວ່າຈັກໜ້ອຍ ຈັກໜ້ອຍ ຈັກໜ້ອຍຈັ່ງມາບໍ່? ໂດຍ. ກິນເຂົ້າຈັ່ງມາຈອບວ່າຊັ້ນຕິ? ໂດຍ. ຢາກເບິ່ງວ່າງາມສ່ຳໃດເຮືອນ. ເພິ່ນຢາກເບິ່ງບໍ່? ໂດຍ. ໂອ້ຍ ເບິ່ງໄດ້ປາດມືເຈົ້າຂອງນະ. ພໍແລ້ວ. ໂອເຄ ໄດ້ແລ້ວ. ມີແຕ່ເອົານ້ຳມາໃສ່ໄວ້ ເອົາຖ້ວຍນະ. ເອົາມີດນະມາ ມີດ ນີ້ ເຈົ້າກວດ ເອົາມື ເທື່ອລະໜ້ອຍ ໂອເຄ ປະຕູ ໃສ່ ເຈົ້າຢ່າເອົາມືຈັບຈວບລົງ ມັນກະເປື້ອນມືເຈົ້າຫຼາຍ. ຈັ່ງຊັ້ນລະ ອີກ ແກ້ວຕາເບິ່ງ ເບິ່ງ ບໍ່ແມ່ນເບິ່ງຊື່ໆໄດ໋ ເບິ່ງເທື່ອໜ້າລະຮຽນ ຮຽນໄປພ້ອມ ວິທີຊອຍ ຊອຍຈັ່ງໃດ ເອົາເຂົ້າໄວ້ພີ້. ອັນນີ້ໄປໄວ້ ອັນນີ້ໃສ່ໃນຕູ້ຄືເກົ່າ ໃສ່ຖົງຢາງເດີ ສວມໃສ່ຖົງຢາງຄືເກົ່າ. ຕົວນີ້ໄປລ້າງ ຢູ່ໂລດ ອ້າຍບໍ່ຢູ່ຄືກັນ ມາບໍ່ຕ້ອງຖອກຢູ່ນີ້ ຖອກມັນຊິຕິດເກີບຄືເກົ່າ. ເອົາໄປໄວ້ ເອົາລ້າງຢູ່ນີ້ ຕິດເກີບຄືເກົ່າເດ້. ໜຶ້ງເຂົ້າ ເມນູວັນນີ້ພີ່ນ້ອງເອີຍ ເອົາອອກເບິດອັນນີ້ ຄວັນມັນບໍ່? ຄວັນມັນປະນັ້ນແຫຼະ ດຽວອ້າຍຊິຈັດການເອງ ມີແຕ່ເລືອກເອົາ. ຂົ້ວຊີ້ນໝູນີ້ຂາດບໍ່ໄດ້ ກໍຈະມີກະທຽມ ແລ້ວກໍໝາກເຜັດເນາະ ຕາມເມນູເດ້ເຮົາ ສ່ຳນັ້ນ. ຂົ້ວຊີ້ນໝູເຮົາໃສ່ກະຫຼ່ຳ ປົກກະຕິກະຊີ້ນໝູນີ້ເຮັດໄດ້ຫຼາຍຢ່າງຫຼາຍເມນູ ເຫັນບໍ່ ມື້ວານນີ້ກະເມນູອ່ອມ ໃສ່ຫວາຍ ໃສ່ຫຍັງຫຼາຍໆຢ່າງເນາະ ໄດ້ໝົດ. ນີ້ ມື້ນີ້ມາສອງສາວ ວາສະໜາເພິ່ນບໍ່ໄດ້ມາ ມື້ນີ້ເພິ່ນຄາວຽກ ເຮັດວຽກຢູ່ເຮືອນແບ່ງກັນພີ່ນ້ອງ ຍາມເຊົ້າໆ. ໂອເຄ ພໍແລ້ວສ່ຳນັ້ນ. ລາວຕັກນ້ຳຢູ່ເຮືອນ. ຕັກນ້ຳແມ່ນບໍ່? ໂດຍ. ເອົານ້ຳບໍ່ມາບໍ່ຢູ່ເຮືອນ? ມາແຕ່ຕ້ອງໄປຕັກ. ໂອ້ ແຕ່ຕ້ອງໄດ້ໄປຕັກແຕ່ລຸ່ມຂຶ້ນເທິງ. ໂດຍ. ບໍ່ເປັນຫຍັງເນາະ ບໍ່ຈຳເປັນຕ້ອງມາໝົດສາມ ຜູ້ໃດວ່າງແບ່ງກັນເນາະ ແບ່ງກັນມາເຮັດວຽກ. ຄືທິດານີ້ຂາດບໍ່ໄດ້ລະ ທິດານີ້ເນາະ ເພາະວ່າເພິ່ນຈະເປັນວຽກເປັນງານ ນ້ອງທິດາເພິ່ນ ໃຫ້ມີສີສັນໃນການຖ່າຍຄລິບ. ຖ້າວ່າຊິບໍ່ມີນ້ອງທິດານີ້ກະໄດ້ຢູ່ ແຕ່ວ່າມັນບໍ່ຄັກເດ້ພີ່ນ້ອງເອີຍ ຕ້ອງມີສາມສາວເນາະ. ຈັກໜ້ອຍ ແປັບໜຶ່ງເດີ ໃກ້ຊິເຕັມແລ້ວ. ລ້າງແລ້ວບໍ່? ລ້າງໃຫ້ສະອາດເດີ ລ້າງສະອາດແລ້ວຖອກນ້ຳຖິ້ມ ບໍ່ຕ້ອງໃສ່ນ້ຳ. ເຂົ້າກາກ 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 ໂອເຄ ໄດ້ແລ້ວສ່ຳນັ້ນ. ຈື່ໂລດ ຄັນໄອ້ຕຸກມາ ໄອ້ຕຸກມັກກິນເຂົ້າຮ້ອນ. ໄດ້ກິນເຂົ້າເຢັນ. ບໍ່ມັກເຂົ້າເຢັນ. ຊ່າງມັກກິນເຢັນ. ຊ່າງກໍບໍ່ມັກຄືກັນລະ ກິນເຢັນ. ຊ່າງກໍມັກກິນເຂົ້າຮ້ອນຄືກັນ. ໂອເຄ ໂອເຄ ໄດ້ແປັບໜຶ່ງ. ອັດຕິບບາດນີ້ ຕຶບ ໂອເຄ ນັ້ນລະ ພັບ ນີ້ ເອົາລົງເລີຍ ເອົາອອກເລີຍ. ຕື່ມຖ່ານຈັກໜ້ອຍ ຈັກສອງສາມກ້ອນນີ້ ຖ່ານແຖວນີ້ເກັບໃສ່ລົດນີ້ ນີ້ ແລະໂຕນີ້ເຫັນບໍ່ນີ້ ໃນໄລຍະເວລາທີ່ວ່າເຮົາເຮັດວຽກໄປນຳ ຄຽງມັນກະແຫ້ງບາດນີ້ ນີ້ ຫຼັງຈາກຄຽງແຫ້ງເຮັດຈັ່ງໃດ? ຊອຍໝາກເຜັດ ຊອຍເດ້ໝາກເຜັດນີ້ ບອກເຂົາເຈົ້າຖອດເລີຍນະ ຖອດເລີຍ. ໃຫ້ສອນນ້ອງທິດາເພິ່ນເຮັດ ເມນູ ເມນູມື້ນີ້ເນາະ. ຖ້າເຮົາບໍ່ສອນນີ້ກໍບໍ່ໄດ້ເນາະ ຖ້າເຮົາເຮັດຕະຫຼອດເນາະ ເຮັດໃຫ້ນ້ອງເບິ່ງ ແຕ່ເຮົາບໍ່ໃຫ້ນ້ອງລົງມືເຮັດດ້ວຍຕົວເອງ ນ້ອງເພິ່ນຈະບໍ່ເປັນ. ສະນັ້ນເຮົາຕ້ອງໃຫ້ນ້ອງເພິ່ນເຮັດ. ເອົາແກ້ວຕາມາເບິ່ງໃກ້ໆ ເພື່ອມື້ໜ້າຈັ່ງເປັນເນາະ. ອ້າຍສອນນີ້ກໍເພື່ອອະນາຄົດລະແມ່ນ ຖ້າເຈົ້າເຮັດປັນອ້າຍກິນເດ້ເນາະ ບໍ່ແມ່ນອ້າຍຊິບອກ ອ້າຍຊິເຮັດກິນ ປັນກິນຕະຫຼອດ ຖ້າເຈົ້າຊິບໍ່ລຶ້ງເນາະ ລົດຊາດ ຖ້າເຈົ້າປຸງເອງ ເຮັດເອງ ມັນຈຶ່ງເປັນ. ມັນງ່າຍໆໜຶ່ງນະ ຄະແນນເຄື່ອງປຸງຄົບອາຫານ. ເຈົ້າເຊື່ອບໍ່ວ່າອ້າຍບໍ່ໄດ້ຮຽນເລີຍ? ເຊື່ອ. ອາຫານການກິນອ້າຍບໍ່ໄດ້ຮຽນເລີຍເດ້ ທຸກສິ່ງທຸກຢ່າງອ້າຍຈຳເອົາ ອ້າຍເບິ່ງຈາກຄົນອື່ນເຮັດ. ເຂົາໃສ່ນັ້ນເນາະ ໃສ່ນີ້ເນາະ ລອງຜິດລອງຖືກ ປຸບ ແລ້ວກໍໃສ່ລອງເບິ່ງ ແລ້ວກໍເປັນເນາະ. ປະເພດນ້ຳມັນ ປະເພດແບບວ່າຊອດແມ່ນຫຍັງຕ່າງໆ ອັນນັ້ນຈະຖືກຢູ່ໃນປະເພດຂົ້ວ ກໍຄືປະເພດນີ້ແຫຼະ. ແຕ່ຖ້າປະເພດອ້ອມມື້ວານນີ້ບໍ່ໃສ່ເດ້ ມັນບໍ່ຖືກກັນ. ເຫັນບໍ່ ເຈົ້າວ່າບໍ່ໃສ່ບໍ່ຊອດນັ້ນນີ້ ມັນບໍ່ແມ່ນແນວເນາະ ມັນຄົນລະສູດກັນ. ອັນນັ້ນກໍຄືສູດແບບບ້ານໆ ສູດແບບບ້ານໆ ກໍຄືອ້ອມ ມັນຕ້ອງໃສ່ເຂົ້າເບືອເນາະ. ແຕ່ສູດນີ້ນີ້ ໂອ້ ຕ້ອງໝາກເຜັດແຫຼະ ແລ້ວກໍກະທຽມ ໃສ່ຫຼາຍໆໂລດ ລູກໂດດນະ ທີມງານຊ່າງເພິ່ນມັກ. ມັນບໍ່ເຜັດ. ຍັງອ່ອນ ໆ. ນີ້ຕ້ອງເອົາໂຕນີ້ ເຫຼືອງໆ ຊອຍໄປ. ສອນນ້ອງທຸບກະທຽມເນາະ. ຈັ່ງຊັ້ນລະ ແປັບດຽວທຸບກະທຽມນັ້ນ ບໍ່ຈະເປັນແຕັກໆໆຢູ່ນັ້ນ ພໍແຮງແບບນັ້ນ. ເພື່ອຊິກິນ ຕອນທ່ຽງພຸ້ນແຫຼະ. ຫັ້ນເດ ແກະງ່າຍບໍ່ກາບມັນບາດນີ້? ງ່າຍ. ງ່າຍເນາະ ຄັນເຮົາທຸບແລ້ວແກະງ່າຍເນາະ. ວິທີການມັນເດ້ ຈັ່ງໃດມີ FC ມີຜູ້ໃຫຍ່ໃຈບຸນມາທ່ຽວຫາມາຫຍັງ ເຮັດກິນໃຫ້ບໍ່ເປັນເດ້ນັ້ນ ວິທີເຮັດກະເຮັດຢູ່ເຮັດກິນເນາະ. ໂອ້ຍ ຄິດຮອດອ້າຍຕຸກເດ້ ຢາກໃຫ້ອ້າຍຕຸກມາສອນເດ້ແຫຼະເນາະ ເນາະ. ແລ້ວບໍ່? ໂດຍ. ໂອເຄແລ້ວເນາະ ເອົາໄລ່ນີ້ໄປ. ໂອເຄ ເອົາຜັກຫອມໄລ່ເລີຍ ຊອຍເລີຍ ໃສ່ຜັກຫອມ ເອົາກະທຽມກົດມາທາງພີ້ ທາງເທິງ ຊອຍ ນັ້ນລະ ຕົວນີ້ໄວ້ຕົບທ້າຍ ຜັກຫອມນີ້. ໂອເຄ ຊອຍເລີຍ ຊອຍໜາໆກໍໄດ້ ຕົວນີ້ບໍ່ຊອຍບາງກໍໄດ້ ໜາໆ ສ່ຳນັ້ນແຫຼະ. ໜາໆແຊບ. ເຮົາຊອຍໃສ່ລາບ ເຮົາຊອຍບາງ ຊອຍອັນນີ້ເຮົາຊອຍໜາໆກໍໄດ້ ນັ້ນລະ ປະມານນັ້ນລະ. ໂອເຄ. ອ້າຍຫອບຄວາມຊ້ຳມາເຊລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝ່ອນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາມ